ສະບາຍດີທຸກຄົນ, ມື້ນີ້ເຮົາຈະພາທຸກຄົນມາທີ່ຕະຫຼາດໂພສີ ແຂວງຫຼວງພະບາງເນາະ. ເຮົາຈະມາເບິ່ງວ່າເຂົາເຈົ້າຂາຍແມ່ນຫຍັງກັນແດ່. ເຮົາເຂົ້າໄປເບິ່ງທາງໃນເລີຍ. ໂຊນໂຕນີ້ກໍຈະເປັນເຂົາເຈົ້າຂາຍເຄື່ອງອາຫານ ສ່ວນຫຼາຍເນາະຈະເປັນອາຫານ ແລ້ວກະຂາຍສົ່ງຂາຍຍ່ອຍ ອາຫານບໍລິໂພກສ່ວນຫຼາຍເນາະ ຕະຫຼາດສົດຕອນເຊົ້າ. ໂຕນີ້ກໍຈະເປັນໂຊນຂາຍຊີ້ນຫຼາຍປະເພດເນາະ. ມື້ນີ້ຮູ້ສຶກວ່າຈະມີປະຊາຊົນມາຈັບຈ່າຍຊື້ຂອງຢ່າງຄຶກຄື້ນເລີຍເນາະ ເພາະວ່າເປັນວັນເສົາເນາະມື້ນີ້. ນີ້ຄືຕີນຄວາຍ ແລະກະໜັງໜ້າຄວາຍເນາະ. ຖ້າຜູ້ໃດຕ້ອງການຊື້ ຊື້ແລ້ວກໍຕ້ອງໄດ້ເອົາໄປເຜົາອີກເນາະ, ເຜົາແລ້ວກໍຈຶ່ງມາຂູດແລ້ວກໍມາຕົ້ມ. ສ່ວນນີ້ຈະເປັນເຄື່ອງແຫ້ງແບບໜັງຍຳ ປະເພດໜັງຍຳ ແລ້ວກະຂະໜົມຕ່າງໆທີ່ເຂົາເຈົ້າຜະລິດເອງໃນຕົວຫຼວງພະບາງເນາະ. ເຮົາຈະໄປເບິ່ງໂຊນນີ້ ມັນຈະມີປາແຫ້ງ ປະເພດໜັງຍຳ ປະເພດຄົນຕ່າງແຂວງມາກໍຕ້ອງໄດ້ຊື້ໄປຕ້ອນຍາດຕິພີ່ນ້ອງເນາະ. ໂຕນີ້ກໍຈະເປັນຮ້ານຂາຍຊີ້ນເນາະທຸກຄົນ. ຕອນນີ້ເນາະ ລາຄາຊີ້ນງົວ ຊີ້ນຄວາຍກໍຢູ່ທີ່ໂລລະ 90,000 ກີບເນາະ, ສ່ວນວ່າຊີ້ນໝູກໍຢູ່ທີ່ກິໂລລະ 60,000 ກີບຂຶ້ນໄປເນາະ. ໂຕນີ້ເຮົາຈະເຂົ້າໄປເບິ່ງໂຊນຕໍ່ໄປວ່າເຂົາເຈົ້າຂາຍແມ່ນຫຍັງເນາະ, ໄປເບິ່ງນຳກັນເລີຍທຸກຄົນ. ໂຊນນີ້ກໍຈະເປັນເຄື່ອງໃຊ້ເນາະ ຕ່າງໆໃນຄົວເຮືອນ. ສ່ວນຫຼາຍຢູ່ໂຊນນີ້ຈະເປັນປະຊາຊົນຄົນຈີນເນາະ ມາອາໄສຢູ່ ແລ້ວກໍມາເຮັດທຸລະກິດຄ້າຂາຍ. ສ່ວນຫຼາຍກໍຈະເປັນຄົນຈີນ ຄົນຫວຽດຂາຍຢູ່ໂຊນນີ້ເນາະ. ເຈົ້າ ເຈົ້າ ເຂົ້າແລ້ວ 4,000. ສີອັນເບິ່ງຄັນເຄິ່ງກາງຄືເປັນເລກ 6 ຫຼືວ່າເລກອັນ 0 ຫຸເບິ່ງນະບໍ່ເຫັນ. ໄປເອົາເລກ 6 ໃສ່. ເຄື່ອງເອື້ອຍອັນ ໄດ້ເຂົ້າກ່ອງເນຍ ບໍ່ໄດ້ເຂົ້າກ່ອງເລີຍເນາະ. ເຈົ້າດຳບໍ່ ໄຂ່ປາ. ເພາະວ່າຄົນລະຮ້ານ. ແພງໂພດ. ເຈົ້າກໍຊື້ໝາກໜ່ຳໝາກແຕງສຸກນີ້ດູ ຊື້ໝາກໜ່ຳຊ່ອຍໄວ້ໜ້ອຍນີ້ດູ ແກ່ບໍ່ຮູ້ແຊບນີ້ນະ. ເມື່ອກໍເຕັມອື່ນ ມື້ນີ້ກໍມາສັ່ງຫ້າສິບ ເພື່ອຈະເອົານຳແມ່ ໄປ. ຖ້າພໍ່ແມ່ພີ່ນ້ອງຜູ້ໃດໄດ້ມາ ກໍຢ່າລືມມາອຸດໜູນ ຊ່ວຍຊື້ສິນຄ້າຢູ່ທີ່ຕະຫຼາດແຫ່ງນີ້ເດີ. ສຳລັບມື້ນີ້ ເຮົາຈະຈົບຄລິບໄວ້ພຽງເທົ່ານີ້. ຢ່າລືມກົດໄລ ກົດແຊ ເປັນກຳລັງໃຈ ແລ້ວກໍຄອມເມັນໃຕ້ຄລິບໃຫ້ແດ່ເດີ ແລະ ຕິດຕາມຕໍ່ໄປເດີວ່າ ເທື່ອໜ້າໃໝ່ຈະໄປຖ່າຍຢູ່ບ່ອນໃດອີກເນາະ. ສຳລັບມື້ນີ້ສະບາຍດີ.